ວິທີການຕັ້ງລະຫັດ 2FA ເຮັດແບບໃດ? ໄປເບິ່ງກັນເລີຍ. ອັນດັບແລກໃຫ້ທຸກຄົນກົດເຂົ້າມາທີ່ ໄປໂຫຼດແອັບຢູ່ໃນ Play Store ເນາະ ກໍຄືແອັບ Authy ແມ່ນໂຕນີ້ເນາະທຸກຄົນນີ້. ວິທີການເຮົາຈະເຮັດສ້າງລະຫັດ 2FA ມັນຈະມີຫຼາຍແອັບ ທຸກຄົນເຮັດຄ້າຍໆກັນກໍໄດ້. ຫຼັງຈາກນັ້ນໃຫ້ທຸກຄົນກົດເຂົ້າມາທີ່ລະບົບ FT ເນາະ ກົດເຂົ້າມາທີ່ແອັບໂຕນີ້ ແລ້ວກົດອອກ ແລ້ວກົດມາທີ່ອີເມວກ່ອນ ກົດມາທີ່ອີເມວ ແລ້ວກົດອອກ ແລ້ວກົດມາທີ່ລະບົບ FT ຂອງເຮົາຫັ້ນນະ ກົດເຂົ້າໄປ ແລ້ວກົດອອກ ໃຫ້ມັນເປັນສາມໜ້າແບບນີ້ເດີທຸກຄົນເດີ. ນີ້ໃຫ້ມັນເປັນສາມໜ້າແບບນີ້ກ່ອນ. ຫຼັງຈາກນັ້ນໃຫ້ທຸກຄົນກົດເຂົ້າໄປລະບົບ FT ກົດເຂົ້າໄປທີ່ຂີດສາມຂີດດ້ານຊ້າຍມື ແລ້ວກໍເລື່ອນຂຶ້ນໄປຫາຄຳວ່າໂປຣໄຟລ໌ ເປັນຮູບເຮົາຢູ່ບ່ອນນີ້ນະ ສາມສີ່ ສາມສີ່ ກົດເຂົ້າໄປ. ເນີ້ຍ ມັນຈະເປັນຊື່ເຮົາ ໂປຣໄຟລ໌ຂອງເຮົາ. ຫຼັງຈາກນັ້ນເລື່ອນຂຶ້ນໄປ ມັນຈະມີຄຳວ່າລະຫັດ 2FA ໃຫ້ເຮົາກົດອອຟເນາະ ເປີດ ກໍຄືໂຕນີ້. ຕໍ່ມາແມ່ນໃສ່ລະຫັດຜ່ານ ລະຫັດຜ່ານແມ່ນໂຕນີ້ເດີ ໃຫ້ເຮົາກົດໃສ່ລະຫັດເຂົ້າລະບົບຂອງເຮົາ ກໍຄືໂຕນີ້ ຄືຂ້າພະເຈົ້າຈະເປັນລະຫັດຜ່ານ. ອັນທີສອງ ຕໍ່ມາລະຫັດຢືນຢັນອີເມວ ໝາຍຄວາມວ່າເຮົາກົດເຊັນໂຄດນີ້ນະ ມັນຈະສົ່ງລະຫັດອີເມວໄປຫາອີເມວຂອງເຮົາ ແລ້ວເອົາມາໃສ່ກັບໂຕນີ້ກ່ອນ. ກ່ອນອື່ນໝົດແມ່ນໃຫ້ເຮົາມາກົດຄັດລອກເອົາ IP ຂອງໂຕນີ້ກ່ອນ ກົດເຂົ້າໄປປຶບ ຄັດລອກເອົາໜ່ວຍຄວາມຈຳໂຕນີ້ແລ້ວ ຫຼັງຈາກນັ້ນໃຫ້ເຮົາມາກົດເຂົ້າມາທີ່ແອັບ Authy ແລ້ວກົດຄຳວ່າບວກ ປຸ່ມສີແດງໆນີ້ເດີ ກົດຄຳວ່າບວກເຂົ້າໄປ. ຫຼັງຈາກນັ້ນກົດມາທີ່ຄຳວ່າ Enter Key Enter Key ໂຕນີ້ເນາະ ກົດເຂົ້າໄປເນາະ. ຫຼັງຈາກນັ້ນເຮົາກະວາງລິງທີ່ເຮົາຄັດລອກມາເມື່ອກີ້ນີ້ວາງໃສ່ ຫຼັງຈາກນັ້ນກະກົດເຊບ ຫ້າມອອກຈາກໜ້າເດີ. ຫຼັງຈາກນັ້ນເຮົາກໍພິມຄຳວ່າຄີກໍໄດ້ເນາະ ຄີຄືກະແຈ ວາຍ ວາຍ ໂອເຄ. ຫຼັງຈາກນັ້ນກໍກົດເສີດ ໂອເຄ ເປັນກະແຈ. ເຮົາຈະເອົາໂຕນີ້ບໍ່ ຫຼືໂຕນີ້? ເຮົາເອົາໂຕນີ້ກໍໄດ້ ຫຼືວ່າກະແຈແບບນີ້ກໍໄດ້ ແລ້ວແຕ່ມັກ. ແຕ່ໃນໂຕນີ້ຈະເອົາສີນີ້ ເປັນສີມ່ວງ ຄ່ອຍງາມ. ກົດ Continue ໂຕນີ້ ກົດເຂົ້າໄປ ກໍຄືທຳການສ້າງຊື່ເນາະ. ກົດເຊບເລີຍ. ດຽວ ດຽວ ກົດເຂົ້າໄປຊື່ວ່າ ເຂົາຈະໃຫ້ວ່າ FT ເຫັນບໍ່? FT Trading ໂອເຄ ເນີ້ຍ ງ່າຍໆ ກົດເຊບໄປ. ທຳການສ້າງລະຫັດ 2FA ໄດ້ຮຽບຮ້ອຍແລ້ວ. ຫຼັງຈາກນັ້ນໃຫ້ເຮົາກົດກັບມາແບບນີ້ ກັບມາເຂົ້າມາສູ່ລະບົບ FT. ບາດນີ້ໃຫ້ເຮົາກົດເຊັນໂຄດໂຕນີ້ເດີ ກົດເຊັນໂຄດໂຕນີ້ ກົດປຶບ ເວລາ 60 ວິແມ່ນບໍ່? ໃຫ້ເຮົາເຂົ້າໄປທີ່ອີເມວ ເຂົ້າໄປທີ່ອີເມວ ແລ້ວມັນຈະມີຂໍ້ຄວາມສົ່ງມາ ກໍຄືຂອງ FT ເປັນ 2FA ກົດເຂົ້າໄປ. ຫຼັງຈາກນັ້ນໃຫ້ເຮົາກົດຄັດລອກເອົາລະຫັດໂຕນີ້ ເຫັນບໍ່? ເດີ ກົດຄັດລອກປຶບ ຫຼັງຈາກເຂົ້າມາ FT ແລ້ວເອົາລະຫັດໂຕນີ້ມາວາງໃສ່ ກ່ອນທີ່ມັນຈະເບິດເວລາ 40 ວິນີ້ເດີ. ດຽວໆ ເມື່ອກີ້ນີ້ຄັດລອກບໍ່ໄດ້ ຄັດລອກໃໝ່ ເອົາມາວາງໃສ່ ເອະ ທຳໄມວາງບໍ່ໄດ້? ໂອ້ ມັນບໍ່ອະນຸຍາດໃຫ້ວາງເດີ 354EFA ເນາະ. ໂອເຄ ເຮົາພິມເອົາກໍໄດ້ 354EFA ແມ່ນບໍ່? ໃຫ້ເຮົາມາເອົາລະຫັດ 2FA ມາໃສ່ບາດນີ້ ໃຫ້ເຮົາກົດອອກ ຢ່າໃຫ້ເວລາເບິດເດີ. ຄັດລອກ ແລ້ວເອົາມາໃສ່ໂດຍດ່ວນ. ໂອເຄ ກຳໃສ່ ໂອເຄ ຖືວ່າເປີດສຳເລັດ ຖືວ່າເປັນວິສຸດທ້າຍທີ່ເຮົາມາໃສ່ ກໍຄືທຳການເປີດລະຫັດ 2FA ຮຽບຮ້ອຍແລ້ວນະ. ມັນຈະມີຂໍ້ຄວາມສົ່ງໄປທີ່ອີເມວຂອງເຮົາ ຂໍ້ຄວາມສົ່ງໄປທີ່ອີເມວຂອງເຮົາວ່າ ເນີ້ຍ ເຮົາໄດ້ທຳການເນາະ Verify ໃນການສ້າງລະຫັດ 2FA ໄດ້ຮຽບຮ້ອຍແລ້ວຕ່າງໆ ມັນຈະບອກແບບນີ້. ຫຼັງຈາກນັ້ນໃຫ້ທຸກຄົນຢາກຮູ້ວ່າມັນໃຊ້ໄດ້ລະບໍ່ 2FA ນີ້ນະ ໃຫ້ເຮົາກົດ ຖ້າມັນເປີດ off ແບບນີ້ on ເປີດແບບນີ້ ຖືວ່າເປີດໄດ້ແລ້ວ. ແລະ ຫຼັງຈາກນັ້ນ ເວລາທີ່ທຸກຄົນເຂົ້າລະບົບ ບາດນີ້ເນາະ ເຮົາຊິລອງອອກຈາກລະບົບກ່ອນ. ແລ້ວເຮົາມາກົດເຂົ້າສູ່ລະບົບ ໃສ່ລະຫັດໄປ ກົດ ກົດເຂົ້າສູ່ລະບົບ ເຫັນວ່າມັນຈະຖາມຫາລະຫັດຄວາມປອດໄພ ນັ້ນສະແດງວ່າບໍ່ມີໃຜທີ່ຈະເຂົ້າລະບົບເຮົາໄດ້ ນອກຈາກວ່າເຮົາເນຍເອົາລະຫັດໂຕນີ້ໃຫ້ເຂົາ. ນີ້ເຮົາຈະລອງເອົາລະຫັດໂຕນີ້ໃສ່ເນາະ ກົດ copy ແລ້ວວາງ ດຽວເດີ ວາງໃສ່. ໂອເຄ ຖືວ່າຮຽບຮ້ອຍ ກໍຄືງ່າຍໆ ວິທີການສ້າງ 2FA ບໍ່ໄດ້ມີຫຍັງຍາກ. ໂອເຄ ບາຍບາຍທຸກຄົນເນາະ ເຈີກັນໃນຄລິບຕໍ່ໄປ. ຖ້າວ່າຄລິບນີ້ເປັນປະໂຫຍດ ກໍຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ບາຍບາຍ.